ນາງນ້ອມ ຍອມໂອນເງິນບໍລິຈາກສ່ວນທີ່ເຫຼືອ ແລະ ເງິນທີ່ນຳໄປໃຊ້ສ່ວນຕົວ ໃຫ້ສອງຄອບຄົວທີ່ຜົວຕິດໃນຖ້ຳ. ຈາກກໍລະນີທີ່ເປັນກະແສເປັນເວລາ 1 ເດືອນກວ່າ ກ່ຽວກັບເລື່ອງເງິນບໍລິຈາກທີ່ນາງນ້ອມເປັນຜູ້ເປີດຮັບບໍລິຈາກຈາກສັງຄົມ ເພື່ອຊ່ວຍເຫຼືອສອງຄອບຄົວທີ່ຜົວຕິດໃນຖ້ຳ ຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ, ແຕ່ແຈ້ງຍອດເງິນບໍລິຈາກບໍ່ກົງກັນຈັກຄັ້ງ. ພາຍຫຼັງທີ່ມິດງຽບໄປຫຼາຍວັນ, ລ່າສຸດວັນທີ 9 ກໍລະກົດ 2026 ເວລາ 22 ໂມງ 11 ນາທີ, ນາງນ້ອມໄດ້ອອກມາໄລຟ໌ສົດຂໍໂທດສັງຄົມ ແລະ ຍອມຮັບຄວາມຜິດພາດທັງໝົດ ທີ່ກ່ອນໜ້ານີ້ໄດ້ມີການຊີ້ແຈງຍອດເງິນສີ່ຄັ້ງ ແຕ່ບໍ່ກົງກັນຈັກຄັ້ງ ແລະ ມີການນຳເງິນບໍລິຈາກໄປໃຊ້ໃນສ່ວນຕົວ ໂດຍບໍ່ແຈ້ງໃຫ້ຜູ້ໂອນໄດ້ຮັບຮູ້, ພ້ອມທັງແຈ້ງວ່າ ບໍ່ໄດ້ເອົາເງິນບໍລິຈາກຈັກກີບ ແລະ ໄດ້ແຈ້ງຍອດເງິນທີ່ໂອນນຳໄປໃຊ້ສ່ວນຕົວ ແລະ ເງິນທີ່ຍັງເຫຼືອໃນບັນຊີໃຫ້ສອງຄອບຄົວນັ້ນແລ້ວ ຈຳນວນສອງລາຍການຄື 231,442,000 ກີບຕໍ່ຄອບຄົວ, ລວມເປັນຈຳນວນເງິນ 462,884,000 ກີບ. ເຊິ່ງກ່ອນໜ້ານີ້ ສັງຄົມໄດ້ມີການຮຽກຮ້ອງໃຫ້ເປີດສະເຕດເມັນ ແລະ ລາຍງານຍອດບໍລິຈາກ, ຍອດໃຊ້ຈ່າຍຢ່າງລະອຽດ. ຜູ້ກ່ຽວຈຶ່ງສະຫຼຸບໄດ້ວ່າ ເງິນບໍລິຈາກໄດ້ທັງໝົດ 750 ລ້ານກວ່າກີບ, ໂດຍໄດ້ນຳໄປມອບກ່ອນໜ້ານີ້ແລ້ວ 288 ລ້ານກີບ, ເງິນຍັງເຫຼືອ 462 ລ້ານກີບ ແລະ ມີການໂອນຄືນໃຫ້ທັງສອງຄອບຄົວໝົດແລ້ວ. ຢ່າງໃດກໍຕາມ, ສັງຄົມໄດ້ມີຂໍ້ສັງເກດຜ່ານພຶດຕິກຳໄລຍະຜ່ານມາວ່າ ຜູ້ກ່ຽວອາດມີຄວາມຈົງໃຈໂກງເງິນ ແລະ ປິດບັງຍອດບໍລິຈາກຫຼືບໍ່, ເພາະກ່ອນໜ້ານີ້ອ້າງວ່າມີເງິນສ່ວນຕົວປົນນຳ, ແຕ່ຫຼັງໆພັດບໍ່ເວົ້າຮອດບ້ວງເງິນຂອງຕົນເອງ ແລະ ການຊີ້ແຈງສີ່ຄັ້ງຍອດເງິນບໍ່ກົງກັນ ອາດຈະເຂົ້າຂ່າຍຫຼອກລວງຫຼືບໍ່? ສາເຫດທີ່ອອກມາຊີ້ແຈງ ແລະ ໂອນເງິນໃຫ້ຜູ້ປະສົບໄພນັ້ນ ເປັນການຍອມຈຳນົນຕໍ່ຫຼັກຖານຫຼືບໍ່? ເນື່ອງຈາກມີຜູ້ໂອນຢ້ານການກວດສອບຫຼືບໍ່? ເພາະມີຜູ້ໂອນເງິນບໍລິຈາກໄດ້ເຂົ້າແຈ້ງຄວາມ ເພື່ອນຳເລື່ອງດັ່ງກ່າວເຂົ້າສູ່ຂະບວນການຍຸຕິທຳ ແລະ ຮຽກຮ້ອງໃຫ້ມີການກວດສອບຄວາມຈິງ. ກໍລະນີຫາກມີການພິສູດໄດ້ວ່າ ຈຳນວນເງິນທັງໝົດກົງກັບຕົວເລກທີ່ນາງນ້ອມອອກມາຊີ້ແຈງສູ່ສັງຄົມ, ໃນແງ່ກົດໝາຍຄະດີແພ່ງອາດຈະຕົກໄປ, ແຕ່ສ່ວນຄະດີອາຍາອາດຈະຍັງບໍ່ຈົບ ຖ້າພິສູດໄດ້ວ່າ ຜູ້ກ່ຽວຈົງໃຈຍັກຍອກຊັບ ຫຼື ໂກງເງິນບໍລິຈາກແທ້, ອາດມີໂທດຕັດອິດສະຫຼະພາບກໍເປັນໄດ້, ຂຶ້ນກັບເຈດຕະນາທີ່ແທ້ຈິງ ດັ່ງນີ້ເປັນຕົ້ນ. ມື້ນີ້ນ້ອມເອງຊິອອກມາສະແດງເພື່ອຄວາມຮັບຜິດຊອບ. ຂໍໂທດທຸກຄົນ, ຂໍໂທດທຸກຝ່າຍທີ່ເຮັດໃຫ້ເລື່ອງມັນບານປາຍຮອດຂະໜາດນີ້. ນ້ອມຕ້ອງຢືນຢັນອີກຄັ້ງໜຶ່ງ ກັບສະເຕດເມັນທີ່ຢືນຢັນກັບທະນາຄານ. ເງິນບໍລິຈາກໃນໄລຍະ 5 ມື້ ເລີ່ມຕັ້ງແຕ່ວັນທີ 6 ຫາວັນທີ 9 ລວມທັງໝົດໄດ້ທັງໝົດແມ່ນ 750,844,000 ກີບ. ເງິນໄດ້ທັງໝົດ ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ. ຫັກອອກ 288 ລ້ານ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ, ທີ່ນ້ອມໄປມອບກ່ອນໜ້ານີ້ແລ້ວ 288 ລ້ານ. ສ່ວນລາຍຈ່າຍທຸກຢ່າງທີ່ນ້ອມຈ່າຍໃນການເດີນທາງ ຫຼືວ່າໃຊ້ຈ່າຍໃນການກິນ, ນ້ອມຂໍຮັບຜິດຊອບພຽງຜູ້ດຽວ. ນ້ອມຂໍຮັບຜິດຊອບພຽງຜູ້ດຽວ ໂດຍການເອົາເງິນສ່ວນຕົວເຈ້ນ້ອມນີ້ມາຊົດໃຊ້ແທນທັງໝົດໃນມູນລະຄ່າ 442,844,000 ກີບ. ໃຫ້ທຸກຄົນພະຍານໃນໄລຟ໌ສົດນີ້ ວ່ານ້ອມໄດ້ເອົາເງິນສ່ວນຕົວນ້ອມນີ້ທົດແທນຄືນສິ່ງທີ່ນ້ອມຈ່າຍທັງໝົດ ແມ່ນ 462,844,000 ກີບ ແລະ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວ. ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວເດີ. ໃຫ້ທຸກຄົນພະຍານນຳນ້ອມ ວ່າເງິນບ້ວງນີ້ ເງິນສ່ວນທີ່ເຫຼືອນີ້ ນ້ອມໄດ້ໂອນໃຫ້ເຂົາເຈົ້າແລ້ວ. ສ່ວນທີ່ນ້ອມຊື້ເຄື່ອງຕ່າງໆ ບໍ່ວ່າຈະເຄື່ອງໃຊ້ໃນເຮືອນລາວ ເຮັດເຮືອນຄົວ ເຮັດຫ້ອງນ້ຳ ນ້ອມຈະບໍ່ຫັກຈັກກີບ, ນ້ອມຈະຊົດໃຊ້ຄືນທັງໝົດໃນສ່ວນທີ່ເຫຼືອເລີຍ.